ຄໍໄປໂດນຫຍັງຫັ້ນນະ? ແຕນຕອດ. ແຕນໃຫຍ່ຫຼືແຕນນ້ອຍຫັ້ນນະ? ເດ ແຕນ. ແຕນກໍມີໂຕໃຫຍ່ໂຕນ້ອຍ. ອ້າວ ຢ້ານວ່າແຕນຕໍ່ຫັ້ນເດ້. ຊ່າງເປັນນີ້ໄປເຮັດຫຍັງກັບມັນນະ? ຈະໄປວ່າຊິຈູດມັນບໍ່? ບໍ່ ຊິໄປບິດເອົາໃບມ່ວງ. ໄປເດ້ເທື່ອໜຶ່ງເນາະ ບ່າວໂອລີເນາະ. ແມ່ນ. ໄປແລ້ວມັນທື່ນບໍ່? ບໍ່ ໄປເທື່ອທີສອງເດ້. ຜູ້ເຫັນກໍບໍ່ບອກຫັ້ນນະ. ໃຜເປັນຜູ້ເຫັນນະ? ນ້ອງເຈົ້າ. ອໍ ຕັ້ງບໍ່ບອກເນາະ. ຕັ້ງບໍ່ບອກເລີຍ ບ່າວໂອລີ ເຮັດໄປທົ່ວທີບເນາະ ເຈົ້າກໍເລີຍບາດເຈັບ. ຕອດຈັກຕົວນະ? ຫົກໂຕ. ຕອດຫົກຕົວ. ແມ່ນໂຕດຽວມັນເຂົ້າໃນເສື້ອແລ້ວມັນນຳຢູ່ຫັ້ນນະມາ. ຕອດຫຼັງບໍ່? ແມ່ນ. ໜ້າສົງສານເນາະ. ສົງສານບ່ອນໃດ? ລາວເຈັບໄປແລ້ວ. ໃນໃສອັນນະ ງ່ອນນະ ຫັນເບິ່ງເນາະ. ນີ້. ແດງບໍ່? ພາບຂຶ້ນມານີ້ກໍໄດ້ພີ່ນ້ອງເອີຍ. ຢູ່ໃສນະ ບ່າວບອດ? ຢູ່ເຮືອນນ້ອງກະຕິກກະຕຸກ ກະແຕ ແລ້ວກໍນ້ອງກະແຕພ້ອມ. ຄືບໍ່ເວົ້າກະແຕ ກະຮອກກະເລັນເນາະ. ຄືໄດ້ຂ່າວວ່າແຕນຕອດບໍ່? ແມ່ນ ຫົກລຸມໜຶ່ງ. ຮະ ບໍ່ນ້ອງແຕ ຕອດຈັກໂຕອັນນະ? ຕອດຫົກໂຕ. ປາດຕະຕອດຫົກໂຕພຸ້ນ. ເຈົ້າໄປເຮັດຫຍັງຈັ່ງໃຫ້ມັນຕອດນະ? ຈັກແລ້ວ ນ້ອງບໍ່ໄດ້ເຫັນເດ້ ຫາງແຕນ. ຍ່າງໄປຫັ້ນແລ້ວມັນຕອດບໍ່? ເດ້ພີ່ນ້ອງ ຢ່າໄປເດ້ ມັນຊິມາຕອດໝູ່ນະ. ອໍ ແຕ່ແມ່ມັນບັກຫຼາຍໆ ດັ່ງ ແຕນຫຍັງອີກ ແຕນດຳ ແຕນກະດາບເນາະ ໜ້າຈະເປັນແຕນກະດາບເນາະ. ເຈົ້າຄິດວ່າມັນຊິບໍ່ຕອດບໍ່ ຈັ່ງໄປ ຫຼືວ່າແນວໃດ? ບໍ່ເຫັນ ນີ້ເຫັນກໍບໍ່ໄດ້ບອກ. ບໍ່ແລ້ວ ອ້າຍຄິດວ່າເຈົ້າລ້ຽງໄວ້ເດ້ ຄິດວ່າສັດລ້ຽງເຈົ້ານະ ຢູ່ໃນເຮືອນເນາະ. ແມ່ນ. ເຈົ້າຕ້ອງຈູດເດີບາດນີ້ ຫຼືຊິໄວ້ແບບນັ້ນບໍ່? ໄປແລ້ວ. ໂອ້ ມື້ໜ້າມັນຊີມອີກຊັ້ນນະ. ຄິດວ່າລ້ຽງກິນໄຂ່ມັນ. ບໍ່ ກໍບໍ່ໄດ້ຮູ້ເນາະວ່າແຕນເປັນຫຍັງ. ປະໂທເນາະ ກໍຄືຖ້າເຈົ້າມາຢູ່ພີ້ແລ້ວບາດນີ້ເນາະ. ແມ່ນ. ຜູ້ນ້ອຍແຮງເດ້ຊະນ້ອງມິກນະ. ຢູ່ໃນບ້ານບໍ່ ຫຼືວ່າຢູ່ໃສ? ເພິ່ນບໍ່ມານຳບໍ່? ແມ່ນ ມື້ຄືນນີ້ເພິ່ນກໍນອນຢູ່ໃນບ້ານ. ເອົ້າ ເພິ່ນບອກວ່າ ນ້ອງມິກ ຕ້ອງໄປຊື້ຂະໜົມ. ບໍ່ແມ່ນບໍ່ ນອນນຳນ້ອງກະຕິກນະ ນ້ອງກະຕິກ ມານອນເຮືອນ. ມາເຝົ້າເອື້ອຍ. ເຈົ້າມາເຝົ້າເອື້ອຍ? ເຝົ້າຫຍັງ? ເຝົ້າລາວເຮັດຫຍັງ? ຢ້ານລາວຊັກບໍ່? ລາວເປັນບ້າໝູບໍ່? ຄືເຝົ້າລາວ. ບໍ່ແມ່ນ ລາວຍັງຫວງເອື້ອຍລາວເດນີ້. ອໍ ເອື້ອຍລາວເປັນສາວໃໝ່. ແມ່ນບໍ່? ໂອ້ ເຈົ້າຢ້ານອັນລາວເອົາຜົວປະເຈົ້າອີກບໍ່? ແມ່ນ. ປວດເດ້ບັດນີ້. ຖ້າຜູ້ບ່າວມາຂໍກ່ອນຊິປ່ອຍລາວໄປ. ເຫັນບໍ່ ນ້ອງເວົ້ານະ ວ່າຖ້າໃຫ້ຜູ້ບ່າວມາຂໍເຈົ້າກ່ອນ ຈຶ່ງຊິປາໄປທົ່ວທີບ. ແມ່ນໆ ເອົາເຂົ້າໄປນັ່ງນຳກັນເລີຍຊັ້ນນະ ໄປເນາະ. ປະເດ້ ຜູ້ບ່າວມາຂໍແລ້ວ ຈະຊິໄດ້ໄປຫຼິ້ນ. ໄປ ໄປລະ ອີ່ຫຼ້າໄປນັ່ງນຳກັນ. ເຈົ້າກໍໄປຢູ່ນຳກັນ. ລະວັງແຕນກະຕອດກະແຕັດເດີ. ໄປໃກ້ແຕນມັນຕອດອີກບາດນີ້ນະ. ຕອດໃສ? ຕອດຫຼັງບໍ່ນ້ອງກະແຕນະ? ຕອດຄໍສອງແມ່. ຕອດຫຼັງອ່ອນບໍ່? ແມ່ນ. ເປັນຕຸ່ມຂຶ້ນເລີຍເດ້ນີ້ ເປັນປຶນເລີຍ. ໃຄແນ່ແຕ່ບໍ່ເຈັບເນາະ. ຂ້ອຍນີ້ນະບໍ່ເຈັບນະ. ຖືວ່ານ້ອງແຕ ກໍດີແລ້ວເຮົາບໍ່ຈັບເຈົ້າ. ເຈົ້າພີຊີບນະ. ກໍບໍ່ເຈັບ ເຮົາຕໍ່ເນາະ. ບໍ່ເຄີຍຕໍ່ ບໍ່ເຄີຍຕໍ່ ມັນຕໍ່ນະ ມັນແມ່ໃຫຍ່ ໂຕຕໍ່ ໂຕແຕນນະ. ເລັກຕະເລັບເບົາຫຼີເດ້ນີ້. ເອົ້າ ເອົາອີກແລ້ວບໍ່ນີ້? ສອດຄືໄດ້. ເຈົ້າຕັດໄດ້ບໍ່ນະ? ເຈົ້າລະວັງນະ ມັນແຕກໜ້າຈໍຂອງເຈົ້ານະ. ໃຜແຕ່ງຕັ້ງໃຫ້ເຈົ້າມາອັນເຝົ້າເອື້ອຍນະນາງ? ເຈົ້າຄິດເອງບໍ່? ລະວ່າມີຜູ້ແຕ່ງຕັ້ງຮັກສາເອື້ອຍໄວ້ເດີ ຢ້ານເອື້ອຍເອົາຜົວອີກ. ບໍ່ໄດ້ເດີແບບນັ້ນເນາະ. ເຈັບ. ລາວມີກ້ອນສາກແບັດອີກເດ້. ມີບ່ອນສາກແບັດ ມາອີຕຸບເນາະ ແບັດສຳລອງ. ແປວ່າ ເອົາ ອັນ ຖາມນ້ອງກະຕຸກ ອີກະຕິກ ໄດ້ແລ້ວວ່າຢາງຮັດຜົມນະ? ຍັງ. ກະຕິກ ຢາຊະເນາະ. ອີກຈັກປີເຈົ້າຊິໃຫ້ ເອື້ອຍເຈົ້າເອົາຜົວບັດນີ້? ຕັ້ງແຕ່ຜູ້ບ່າວເພິ່ນມາຂໍ. ຕ້ອງມາຂໍກ່ອນບໍ່ ຈັ່ງໃຫ້ໄປຢູ່ນຳບັດນີ້? ແມ່ນ. ໂອ້ ຖ້າຈະມາຢູ່ນຳໂລດນີ້ບໍ່ໃຫ້ມາບໍ່? ບໍ່. ຂ້ອຍຖາມ ເອົາແລ້ວ ຂ້ອຍຖາມນ້ອງກະຕິກແລ້ວວານນີ້ວ່າ ຄືບໍ່ໄປຢູ່ນຳເອື້ອຍຕຸກ? ຂ້ອຍຖາມ ລາວບໍ່ໜຶ້ງເຂົ້າສູ່ກິນລາວ. ແມ່ນບໍ່ນ້ອງກະຕິກ? ລາວຍັງນ້ອຍເດ້ ຜູ້ນັ້ນບັດຍັງນ້ອຍ ບໍ່ຈັກ ເຈົ້າໜຶ້ງເອງໂລດແມ່. ນ້ອຍວ່າຕິ. ຊ່ຳນີ້ແຫຼະນ້ອງກະແຕເອົາຜົວຕະກີ້ກັນເນາະ. ບໍ່ແມ່ນ. ລາວບໍ່ຈັກໜຶ້ງເຂົ້າສູ່ນ້ອງກິນໄດ໋ຕະກີ້. ລາວເປັນເອື້ອຍກົກເນາະ. ລາວໃຫຍ່ກວ່ານີ້. ໃຫຍ່ກວ່າໃນໃສ ດຽວນີ້ກໍຄືຢາກຊ່ຳກັນຫັ້ນນະ. ແຕ່ເພິ່ນເອົາ ເພິ່ນກໍສູງໄດ໋. ແມ່ນບໍ່? ແລ້ວເພິ່ນໄປຫຍຸ້ມນ້ຳ ແລ້ວເພິ່ນກໍເອົາກະຂູດກວາດຫົວຕົວເອງໄປ. ເຮັດຫຍັງຈະເຮັດແບບນັ້ນນະ? ອ້າວ ອໍ ຈະເປີດເຜີຍຄວາມລັບພີ່ສາວໂລດ ອັນນີ້ ໄລຍະເຜົາຂົນເລີຍ. ໂອ້ ເອົາກະຂູດ ກວາດຫົວຕົວເອງ. ແຕນຕອດສອງແມ່ຊ້ອນຢູ່ຫຼັງອີກ. ໄປນວດບໍ່ບອດ? ນວດຄໍ ບໍ່ໄດ້ແລ້ວ. ເຈົ້າບໍ່ແມ່ນແພດແຜນໂບລານບໍ່? ບໍ່ ບໍ່ແມ່ນແນວ. ນວດໃຫ້ນ້ອງໄດ້ໄໝນະ? ເອີຍ ນວດໃຫ້ເອື້ອຍ ນວດໃຫ້ເອື້ອຍໄດ້ໄໝ? ທາຢາໝ່ອງແຫຼະ. ເອົາ ເຮັດແບບນີ້ ນວດ ນວດໃຫ້ອ້າຍແດ່ ອ້າຍຊິຖ່າຍຮູບອັນນີ້. ເຈົ້າເຮັດໄປໂລໂລເລເລ ບໍ່ເລີຍນີ້ເນາະ. ຖ້າແມ່ນວ່າຍົວະຄົນຜິດກໍຜິດນະ ເບົາອີ່ຫຼີ. ແມ່ນ ບອກໃຫ້ນວດໃຫ້ເອື້ອຍ ເວລາຈັກໜ້ອຍຫັນໃຈບໍ່ໄດ້ໃດ໋ ຫັນໃຈບໍ່ໄດ້. ເກີບໃຜຄູ່ນີ້ ເກີບນ້ອງກະຕຸກກະຕິກບໍ່? ເກີບຂ້ອຍນີ້ ພໍດີຄືກັນນີ້ກໍໄດ້. ປາດໂຕນີ້ພໍດີເບົາອີ່ຫຼີ ເບິ່ງແດ່ພໍດີນະ ຊົມດູນະ. ຢ່າໄປເຮັດເກີບນ້ອງເພິ່ນເພເດີ ເຈົ້າໄດ້ຊື້ແທນລາວເດ້. 60 ພັນພຸ້ນ. ຍັງຂາດເງິນໄປຊື້ຂະໜົມຢູ່. ເຈົ້າຢາກໄດ້ເງິນໄປຊື້ຂະໜົມບໍ່? ຜູ້ເອື້ອຍຢາກໄດ້ໄປຫຍັງເງິນນີ້? ຊື້ບັດບໍ່ຜູ້ເອື້ອຍນະ? ຊື້ບັດ ຜູ້ນ້ອງຢາກໄດ້ໄປຊື້ຂະໜົມ. ບ່າວວຽງໄຊມາກ່ອນ ກຳລັງເດີນທາງມາເນາະ. ກັບບ່າວຫຍັງ? ບ່າວຈ່ອຍ Channel ບ່າວແຜດນ້ອຍ ຍັງບໍ່ມາເນາະ. ມານຳໝູ່ອັນ ເພິ່ນຊິໄປຈົນຄ່ຳບໍ່ໄດ້ຍາມດຳນາ ເພິ່ນວ່າ. ປ້າ ນາທີເມືອຕາເວັນເນາະ. ບະ ຢ້ານໄດ້ດຳນາ. ບ່າວໂອລິກໍຄືກັນນະ ບໍ່ຈັກ. ອ້າຍດຳນາແລ້ວປະມານສີ່ຫ້າໄຮ່ ອາດຈະອອກມາ. ຢຸດ ກົດຢຸດໄວ້ຫຍັງຫັ້ນນະ? ຮະ? ຂອງເຮົາໄດ້ແຕ່ 6 ນາທີຢູ່ຕົວະ ສະແດງວ່າເກີນກັນແລ້ວໄດ໋ຫະ ຊ່ຳກັນນະ. ຢຸດໄວ້ແຕ່ ເອົ້າ ຄົນມາໃສນະ? ຄົນມາຈາກສວນ. ເຈົ້າຂອງສວນ ແຖວນີ້ ເຮືອນແຕ່ລະຫຼັງບໍ່ໄດ້ມີໄຟຟ້າຈັກຄົນບໍ່ດຽວນີ້? ເຮືອນແມ່ນາງມີ. ເອີ ລາວດຶງມາເນາະ. ຍາກຢູ່ເດີ ຢູ່ແບບບໍ່ມີໄຟຟ້ານີ້ເນາະ. ແມ່ນ. ມັນຮ້ອນ ບໍ່ແມ່ນຫຍັງດອກ ຢູ່ໝູ່ບ້ານແທ້ໆ ພັດ ແຖວແຜ່ນໂຊລາກະໃຊ້ພັດລົມໄດ້ ກະແນ່ມີພັດລົມ. ແມ່ນບໍ່? ວ່າຊິໄປຊື້ດອກໄຟ ດອກໄຟ. ຢູ່ແບບມືດໆບໍ່ ຖ້າເຈົ້າຢູ່ນະ? ໄຕ້ຫຍັງຈາກກາງຄືນ? ຮະ? ໄຕ້ແຟດ ໄຕ້ໂທລະສັບນີ້. ມື້ຄືນນີ້ພໍ່ຈ່ອຍມາ 2 ໂມງກາງຄືນ. ລາວໄປຫຍັງຈັ່ງເດິກແທ້? ໄປຫຼິ້ນ. ເອົ້າ ແມ່ນລາວໄປຫຼິ້ນ ລາວເວົ້າວ່າຊິໄປເວົ້າວຽກ ໄປຫາອ້າຍຫານ້ອງເວົ້າພື້ນນະ ອັນນັ້ນເດ້ ເລື່ອງຕຸກ ແລ້ວເພິ່ນກໍໄປ ເລື່ອງຕຸກ ມື້ຄືນນີ້. ເພິ່ນໄປກັບເມຍ. ປາດໂຕ ຄືມາເດິກແທ້. ເຈົ້າຢູ່ສອງຄົນຢູ່ເຮືອນບັດນີ້. ນິກກໍນອນພຸ້ນ. ປາດໂຕ ພາກັນນອນເດິກອີ່ຫຼີຄົນເຂດນີ້ເນາະ ເຮົາຕື່ນແລ້ວເດ້ອັນນັ້ນເນາະ. ແມ່ນ. 2 ໂມງ 3 ໂມງ ໃຜຊິພາເນາະ. ແມ່ນ. ເອີ ລືມຕັດເລັບຂ້າງນີ້ ນີ້ ອັນນີ້ ໄປດຳນາ ເລັບຂຽວ. ຕັດເລັບໂລດນະເຈົ້ານະ. ຂ້ອຍໄດ້ຍິນຂ່າວວ່ານ້ອງກະຕິກນີ້ຊິເອົາຜົວອີກ 3 ປີ. ໂອ້ຍ ບໍ່ໃຫ້ເອົາດອກ. ເປັນຫຍັງ? ເອົາແລ້ວມັນຊິຍາກ. 500 ປີ ມັນຊິຫ້າມໄດ້. ເຈົ້າຫ້າມລາວແດ່ເດີບັດນີ້ນ້ອງກະຕິກ. ຫ້າມແລ້ວບັດນີ້. ຮະ? ລາວຫ້າມແລ້ວເຮົາ ເຫັນວ່າຊິຂ້າຫ້າມກັນ. ອີກ 3 ປີນີ້ກໍພໍດີ 14 11 ບັດນີ້. ຄັນນ້ອງກະຕຸກເພິ່ນເອົາແລ້ວດຽວນີ້ນະ. ໂອ້ ຢູ່ພຸ້ນ. ອີກບໍ່ດົນກໍງານດອງເພິ່ນແຫຼະ. ໄລ່ດຶກກ້ອນດິນໃສ່ກັນຊື່ໆບໍ່ ຈັ່ງເອົາກັນນະ. ໄປເວົ້າໃນເນາະບາດນີ້. ຮະ? ຈັກແລ້ວ ວ່າແບບນີ້ ດຽວນ້ອງກະຕິກເລົ່າເນາະ ໄລ່ຖືກກ້ອນດິນໃສ່ຊື່ແລ້ວມັກກັນເນາະ ຕອນແລງມາເພິ່ນມາ ຂອງຄົນບຸນວາດສະໜາພໍ້ເຮີ້ຍ ເປັນນັ້ນແຫຼະ ນ້ອງກະແຕກໍຈັກຊິໄປໄລ່ຖືກກ້ອນດິນໃສ່ໃຜບາດນີ້ເນາະ ຖືກກ້ອນດິນໃສ່ມົ້ວຊົ່ວບໍ່ໄດ້ເດ້ ຍ້ອນບຸນພະລາເດ້ເນາະ ເຈົ້າເຮັດຫຍັງອັນນັ້ນມັນເພເດ້ ມັນແຕກເດ້ ກໍຢ່າເຮັດກັບມັນ ແລ້ວຈັ່ງໄປເງີງປ່ຽນອອກ ຈັກເທົ່າໃດປ່ຽນດຽວນີ້ ປະມານ 20 ພັນນີ້ແຫຼະ 20 ພັນ ຫຼື 30 ປ່ຽນຫຍັງ? ປ່ຽນເຄສ ພີມ ໂອ້ ປ່ຽນພີມ ເອີ ປ່ຽນພີມ ມີເຫດຜົນ ບອສເອີຍ ເຄສຂອງເຮົາ ເຮົາຊິປ່ຽນ ປ່ຽນຫຼັງເຮົາ ນັ້ນເຮົານີ້ ຈັ່ງດີສະບາຍ ເຈົ້າບໍ່ລຸ້ນເຂົ້າຫຼືແມ່ຄູ່ມື້ນີ້ ນ້ອງກະຕຸກ ນ້ອງກະຕິກ ມື້ເຊົ້ານີ້ແມ່ລຸ້ນ ນ້ອງຕ້ອງຮຽນໃຫ້ຜູ້ນ້ອຍນີ້ ຜູ້ກະຕິກນີ້ເນາະ ເອີ ນ້ອງບໍ່ໄດ້ເຄີຍລຸກນີ້ ເອີ ເຈົ້າຕ້ອງຮຽນໃຫ້ເພິ່ນນຳເດີ ນ້ອງລຸກຕອນ 5 ໂມງພໍດີ ແມ່ໜຶ້ງເຂົ້າສຸກ ເພາະວ່າເປັນຫຍັງຈັ່ງວ່າຮຽນເອົານະບໍ ແຕ່ເຊົ້າ ເພາະວ່າເຈົ້ານະ ອີກ 3 ປີນະ ເຈົ້າບໍ່ຈັກໄດ້ຜົວ ແລ້ວຈັກໜ້ອຍຜົວຕີເດ້ ຄັນບໍ່ໜຶ້ງ ເຂົ້າ ນ້ອງໄດ້ເຮັດກິນ ບໍ່ແລ້ວ ຄຳບໍ່ມີຜູ້ມາດຶກກ້ອນດິນໃສ່ກໍບໍ່ມັກແລ້ວເນາະນາງ ຖ້າມີຜູ້ດຶກກ້ອນດິນໃສ່ພຸ້ນ ຫາຄຸຍຄົນຊິບໍ່ຂີ້ຄຸຍ ເຈົ້າຄຸຍຜູ້ບ່າວແລ້ວບໍ່ດຽວນີ້? ຍັງ ອ້າວ ຄືວ່າຫາຄຸຍກັບຄົນບໍ່ຂີ້ຄຸຍຊັ້ນ? ຍັງບໍ່ໄດ້ຄຸຍ ຍັງບໍ່ໄດ້ເຕີມເນັດຈັກທີ ແຕ່ມາແຕ່ບ້ານສັນພຸ້ນ ນ້ອງກະແຕລາວຢາກເຕີມເນັດແລ້ວເດ້ ເນັດລາວເບິດລະ ບ່າວຈ້ອຍກຳລັງລົງຄລິບຖ່າຍຕັ້ງແຕ່ມື້ກິນເຝີ ຈັກມື້ຜ່ານມາແລ້ວ 4-5 ມື້ລະ ວັນທີຫຍັງເກາະມື້ ທີ 6 ບໍ? ໂອ້ ສະແດງວ່າມື້ອື່ນນີ້ລາວຕ້ອງລົງຄລິບມັນໄປເວົ້າໄຂວ້ກັນນີ້ເນາະ ເຈົ້າກໍໄປບໍ? ໄປບໍ່ໄດ້ໄປ ໄປບໍ່ທັນ ມາແຕ່ດົງພຸງເນາະ ແມ່ນ ດຽວມາໄປກ່ອນ ເອີ ໄປຫຍັງນີ້ລະ ຈັກໜ້ອຍອ້າຍຊິນຳໄປຖ່າຍເນາະ ໄປກໍມາແຫຼະ ໄປແປັບດຽວ ເອົາລົດຖີບໄປສົ່ງເພິ່ນເດີ ຍັງບໍ່ໄດ້ໄປສົ່ງນະ ເພິ່ນແຈ້ງຈັບໄດ້ເນາະ ເພິ່ນແຈ້ງຈັບ ເອົາລົດຖີບ ເຈັບບໍ່ ອັນຕອນຕອດເວົ້າອີ່ຫຼີໄດ໋ ແສບ ຫັນງ່ອນມາດູຊິເບິ່ງນີ້ ມັນໄຄ ວ່າມັນເຈັບ ຫັນຫຼັງມາ ສ່ຳໃດ ເອີ ໂປ້ລູກໂປກໄດ້ຫະ ແພ້ແຕນ ແຕນລຸ້ນນີ້ມັນເຈັບ ກົນການນີ້ເນາະ ປາບໂລດໄດ້ຫະເນາະ ບໍ່ສູ້ແຕນບັກຫຍ້າເດ້ ແຕນຢູ່ໃນນ້ຳຍາຍຸບຫັ້ນນະ ອັນໂຕນັ້ນລະປັດໂຕ ແສບຈິ້ວເຂົ້າໂລດເດ້ ແຕນແດງໆນະ ໂຕນັ້ນລະໜັກກວ່າໝູ່ເບິດແຕນນະ ແມ່ນ ຄັນຕໍ່ແຮງໜັກເນາະ ໂຕຊ່ຳໂປຣຕີນນະເນາະ ແມ່ນ ຕໍ່ ຫົກແມ່ນີ້ຖືວ່າອັນນັ້ນໄດ໋ເຈົ້າ ໝັ້ນໃຈແໜ້ນເລີຍເດ້ນີ້ ມັນແບບແພ້ແຕນ ແລ້ວແບບມັນຕອດແລ້ວກໍເມື່ອຍ ແລ້ວແບບມັນກໍເປັນປາມ ເກີດເປັນຕຸ່ມນ້ອຍໆ ເກີດແຖວ ໂອ້ຍ ບໍ່ວ່າໃຜ ຕ້ອງຕີນະເນາະ ຕີແລ້ວເອົາລູກມັນມາທາໃຫ້ມັນເມືອກ ວ່າດູ ເພື່ອ ຕີນີ້ກໍຢູ່ບໍ່ໄດ້ແລ້ວຢູ່ ເພື່ອເປັນການລະງັບນີ້ ຕີແລ້ວລູກມັນມາທາແຕ່ກີ້ນະ ເພິ່ນບອກ ໄຮ້ສາລະຂະໜາດເນາະ ເພື່ອໃຫ້ມັນເມືອກວ່າ ເຮົານະບໍ່ໄດ້ເອົາລູກມາທາທຳມະດາ ເຮັດບໍ່ໄດ້ຈ້ະ ຫາງມັນມ້ວນໃສ່ເລີຍບໍ່ ໂອ້ ແຮງຊິເປື້ອນແຮງໄປໜ້າເນາະ ລູກມັນ ມີຄົນໂທຫາເຂົາເລີຍ ໂທລະສັບປານນີ້ ໂທລະສັບລຸ້ນໃດຄືຫຼາຍໜ່ວຍ ໂທລະສັບຫຼາຍແຮງແທ້ນ້ອງກະແຕ ອັນນີ້ໂທລະສັບ ໜຶ່ງ ເກົ່າ ສອງ ສາມ ປັດແຕ່ໃຊ້ຜູ້ດຽວ ສາມ ໂທລະສັບເນາະ ໂທລະສັບມີເຄື່ອງດຽວນີ້ ໜ່ວຍເທົ່າໃດເຈົ້າຊື້? 3000 ລ້ານ 8 ໂອ້ ບໍ່ໄດ້ວ່າແພງໃດ໋ພີ່ນ້ອງ ຈັກໜ້ອຍວ່າໂທລະສັບແພງບໍ່ແມ່ນ ປົກກະຕິໂທລະສັບນີ້ມັນຕ້ອງ 7-8 ພັນເນາະ ແມ່ນ ນີ້ຖືວ່ານ້ອງເພິ່ນໃຊ້ແບບຊື້ໃຫ້ຄູ່ກັນເນາະ ແມ່ນ ເຄື່ອງນີ້ນະ ໃຫ້ແຕ່ພໍ່ບໍ່? 2 ລ້ານ 8 ໃຫ້ພໍ່ແລ້ວ ໂທລະສັບເຮົາ 1,800 ໝື່ນບາດບໍ່ໄດ້ນີ້ ເພາະວ່າມັນຖ່າຍຄລິບບໍ່ໄດ້ເດ້ ຄັນໂທລະສັບບໍ່ແພງພີ່ນ້ອງເອີຍ ຖ່າຍບໍ່ໄດ້ດອກ ໄປໄດ້ ຊິບໍ່ລອດແລ້ວບໍ່? ພໍດີ ພໍດີລາວຈົບຄລິບ ຊິບໍ່ລອດແລ້ວໄດ໋ຫະ ໄຫ້ແລ້ວ ແລ້ວເຈົ້າຊິໄຫ້ແລ້ວບໍ່? ມັນເຈັບ ເອີ ນ້ອງ ປວດໄດ໋ ປວດຫຼັງ ຢາໝ່ອງ ຕ້ອງພາໄປໂຮງໝໍ ໄປແມ່ ໄປຊື້ຢາໝ່ອງໃຫ້ເອື້ອຍ ອາດຈະເອົາເງິນໃຫ້ ໄປ ພາໄປຊື້ຂະໜົມນຳ. ເອີ ຊື້ໃຫ້ນະ. ເອົາ ຊື້ຂະໜົມເລີຍເດີ. ໂອເຄ. ຊື້ຢາໝ່ອງໄວ້ທາໃຫ້ເອື້ອຍໄປ. ຊື້ຂະໜົມມາສູ່ເອື້ອຍແຕກິນເລີຍເດີ. ໂອ້ຍ ເອົາກິນໄດ້ຂະໜົມ. ລາວກິນຂະໜົມບໍ່ເປັນ. ລາວຢາກກິນແຫຼະ. ແມ່ນ. ເອີ ໄຄຢູ່. ເອົາຢາໝ່ອງມາກ່ອນ ແນວໃດກໍໃຫ້ເອື້ອຍເຈົ້າທານີ້ ຈັກໜ້ອຍລາວອັນຊັອກນະ. ເປັນໂທດໄດ້ແຕ່ເຮົາເນາະ. ບໍ່ເປັນແລ້ວ ແຕນພຸ້ນແລ້ວເປັນໂທດ. ບໍ່ແລ້ວ ຄົນບໍ່ມີຫຼັກຖານເດ້. ຈັກໜ້ອຍວ່າ ນ້ອງກະຕິກນະເປັນຫຼັກຖານໃຫ້ ວ່າແຕ່ເຮົາບໍ່ໄດ້ຂ້າ. ມັນບໍ່ຕາຍດອກຕິ ແຕນຕອດຄືກັນ. ເວົ້າຫຍອກ. ເບິ່ງຄັກ ລາວຊິລັກເມືອນີ້ເກີດ ອັນນີ້ຄັກ. ເມື່ອຍດຽວນີ້ນະ. ຕ້ອງຫາໝອນມາບໍ່? ບໍ່ວ່າດອກ ຊິຫາໝອນມາ. ບໍ່ດອກ ວ່າເພິ່ນເມື່ອຍຮ່າງກາຍນີ້ນະ ມາແຕ່ດຳນາ ດຳແລ້ວສີ່ຫ້າໄຮ່ຂຶ້ນມາ. ດຸອີ່ຫຼີ ເວົ້າກ່ອນ. ເຈົ້າເດ້ ບ່າວໂອລິໄດ້ຈັກໄຮ່? ອ້າຍລູກກາໄດ້ 200-300 ແນວຂຶ້ນມາ ຂອງຄົນ. ນ້ອງກະແຕກະລູກກ້າເປັນຢູ່ບໍ່ເຈົ້າ? ເປັນ. ຊອບເດ້? ມັດກະເປັນ. ເອົາ ຖືວ່າເປັນແມ່ສີເຮືອນໄດ້ເນາະ. ແມ່ນ. ທອດໄຂ່ກະເປັນບໍ່? ເປັນ. ແກງໜໍ່ໄມ້ເປັນ ກະຫຼາຍແນວຢູ່ເປັນ. ເປັດ ເປັດນ້ອຍ. ຖືວ່າບໍ່ທຳມະດາເດີ ຄົນກວ່າຊິທອດໄຂ່ເປັນນີ້ເນາະ. ໂອ້ຍ ທອດໄຂ່ຊິກະ ເຮັດຄືແບບ ຄືມັນຍາກອີ່ຫຍັງ. ກະໃຫ້ຫຍອກແດ່ກວ່າ. ຖືວ່າມີຄວາມສາມາດ ຄົນມີຄວາມສາມາດ ບໍ່ຜິດຫວັງພີ່ນ້ອງເນາະ. ໄປໄດ້ໄປເນາະ. ແມ່ນ. ບໍ່ຕຳບໍ່ປີ້ນ ແມ່ນລົດກະໄດ້ໃຊ້ເດີມ ຍັງໃໝ່ ຍັງໂຕນຫ້າງ. ລາວຊິໄຫ້ແລ້ວທີນີ້ ຈັກເປັນຫຍັງເນາະ ແຕນຕອດງອນ. ແມ່ນ. ມັນປວດງອນ. ບ່າວໂອລິແນວຍິ້ມຢູ່ເດ້ ລາວຫາແນວໃຫ້ຍິ້ມຢູ່ເດ້. ແມ່ນນີ້ ເບິ່ງຄລິບບ່າວວຽງໄຊ ໄປນັ່ງຜູ້ດຽວລານໆຢູ່ຫັ້ນນະ. ລາວນັ່ງຢູ່ໃນເຮືອນອອກມາແລ້ວຖ່າຍຕິ. ກະເລີຍຫົວຂວັນເພື່ອນ ເຂົ້າໄປດຳນາເບິດແລ້ວ ເພິ່ນບໍ່ມີຜູ້ຖ່າຍ. ໂທລະສັບໃຊ້ຜູ້ດຽວບໍ່ ພັນເຄື່ອງນີ້ນະ? ບໍ່ ເຄື່ອງດຽວນີ້. ເອີ ຜູ້ດຽວໃຊ້ຫຼາຍເຄື່ອງຢູ່. ໜ້າຄິດເນາະ ມີເຫດຜົນໄດ໋ນີ້. ບ່າວໂອລິຍັງສອງເຄື່ອງຢູ່. ອ້າຍນະ ເຄື່ອງນີ້ນະໄວ້ໂທ ເຄື່ອງນີ້ນະໄວ້ຖ່າຍ. ເຄື່ອງນີ້ບໍ່ໄດ້ມີຊິມນະ ໄວ້ໂທ ໄວ້ຖ່າຍຢ່າງດຽວ. ວ່າມັນແບັດມັນເປືອງເລີຍ ຂະໜາດນີ້ຍັງແບັດບໍ່ຢາກທົນລະ ຖ່າຍໄດ້ຄລິບໜຶ່ງກໍຢາກເຕັມລະ. ເຮັດຫຍັງນະອ້າຍບອດ? ລະວັງໄດ໋ອ້າຍບອດເອີຍ. ໄປສີດຢາບໍ່? ບໍ່ນ້ອງແຕ? ບໍ່ຮູ້ແລ້ວ. ບໍ່ໄດ້ແມ່ນຂອງນ້ອງແຕໄດ໋ນີ້. ເອີ ເອົາໄປຢູ່ເຮືອນນ້ອງແຕຊະ. ເອົ້າ ນ້ຳສ້າງນີ້ແຕ່ເຈົ້າຄືບໍ່ໃຊ້ ໂຍກບໍ່ໄດ້ບໍ່? ບໍ່ຮູ້ເດ້ ນ້ຳສ້າງແມ່ນາງ. ໃຊ້ໂລດແຫຼະ ນ້ຳສ້າງລາວກໍໄດ້. ກິນແລ້ວປາດ ຢ້ານມັນເຈື່ອນເນາະ. ເຈັບເນາະ ຖ້ານ້ອງຕຸກເອົາ ຕິກເອົາອັນຢາໝ່ອງມາກ່ອນ ແລ້ວທາຜູ້ດຽວ. ຊັ້ນໃຫ້ບ່າວບອດທາໃຫ້ບໍ່ຄື? ໂອ້ຍ ນ້ອງທາໃຫ້ກໍໄດ້. ນ້ອງຕິກທາເນາະ. ທາຄໍທາແຂພີ່ນ້ອງເນາະ. ແມ່ນ ບໍ່ຄິດວ່າເຈົ້າຊິເຈັບ ເລີ່ມແໜ້ນໄດ້ນະເນາະ ແໜ້ນບໍ່? ແມ່ນ ມັນປວດ. ນີ້ແລ້ວມັນ ຕອດຫຼັງນະຫົກແມ່ ຕອດຄໍລະສອງ ຕອດແມ່ນະສາມ ເອີຍ ຕອດ ຕອດຫຼັງນະສາມ ຕອດແຂນນະໜຶ່ງ ຕອດຄໍນະສອງນີ້. ອັນຕອດຄໍເບິດຫົກນະ ໂອ້ຍ ຫັນໃຈບໍ່ໄດ້. ສົງໄສບ່າວໂອລິເຄີຍມາແລ້ວ. ບໍ່ແລ້ວ ມັນຕ້ອງແມ່ນໄດ໋. ປາດໂຕ ຜ້າຫົ່ມລາວຕົກລົງຫັ້ນ ຊ່ອຍແມ່ອ້າຍເຈົ້ານະ. ດຶງເອົາແມ່. ຢ່າເຮັດນະ ອ້າຍບອດ ຕົກກະລ່າງອີ່ຫຼີນະ. ເອົາໃບສຽງໄຄມາດົມ. ໃຫ້ລາວດົມ ໃຫ້ລາວດົມແດ່. ຫັນໃຈຝືດຮະ ເອົາໃບສຽງໄຄນີ້. ຊັ້ນນະ ດົມໆ ແບບວ່າໃຫ້ມັນຫັນໃຈຝືດ ຍ່ຽວໆ ກ່ອນແມ. ຄືຂິວ. ຂິວມາແຕ່ໃສເນາະ? ບໍ່ຂິວ ມັນເປັນສະໝຸນໄພໄດ໋. ໃບສະໝຸນໄພໄດ໋ ໃບສຽງໄຄ. ວ້າ ເຫັນແຕນແລ້ວກໍຍັງອີ່ມແຕນຢູ່ບາດນີ້. ວ່າດອກ. ບໍ່ອີ່ມໄດ໋ແຕນ. ຖ່າຍເລື່ອງໃດ? ບໍ່ເວົ້າລິ ຖ່າຍໃຫ້ເອັຟຊີເບິ່ງບໍ່? ຕີນແຕນຕອດ ໃຫ້ຮູ້ຊ່ຳນັ້ນແຫຼະ. ເຮົາຕ້ອງເອົາສູ່ຄວາມເຄື່ອນໄຫວຂອງນ້ອງເພິ່ນຕອນນີ້. ປາດໂທ້ ແມ່ນວ່າຕີງໂຕລົ້ມກໍວ່າຖ່າຍນ້ອງແຕນລົ້ມແນວນີ້ບໍ່? ຖ່າຍ. ເປັນຫຍັງເຮົາຈັ່ງບໍ່ຖ່າຍລວມແຕນຕອດຊະບໍ່? ຖ່າຍບໍ່ທັນ. ເຮົາເກືອບ ແບບວ່າ ຕົກເຮືອນເນາະ. ແມ່ນ. ເອົາເລີຍພີ່ນ້ອງ ແຕນກໍໄດ້. ລອງໄປພິສູດຫຼັກຖານນ້ອງແຕວ່າເປັນຈັ່ງໃດ ທຳແຜນນະ ທຳແຜນປະກອບເນາະ ຄືໃຫ້ມັນຕອດອີກຫັ້ນເດ້. ບໍ່ ໃຫ້ບ່າວກໍໄດ້ ດຽວນ້ອງຖ່າຍໃຫ້. ອັນນີ້ຮັງແຕນນະ ອັນນີ້ນະພີ່ນ້ອງ. ແມ່ນ. ແມ່ມັນຫວານຢູ່. ໜ້າຄິດ ເອັຟຊີໃຈເຂົ້າມາເບິ່ງຄລິບນີ້. ແຕ່ວ່າເພິ່ນເບິ່ງຢູ່ໄດ໋ ເພາະວ່າເພິ່ນເຫັນນ້ອງແຕເດ້. ເຂົາຢາກເບິ່ງນ້ອງແຕຊ່ວງນີ້. ແມ່ນບໍ່ນ້ອງແຕ? ເປັນຫຍັງເອັຟຊີຢາກເບິ່ງນ້ອງແຕ? ຄົນງາມເດ້. ຖາມບ່າວລິແລ້ວ. ມີເຫດຜົນເນາະ. ມີເຫດຜົນແບບໃດ? ຢາກເບິ່ງນ້ອງແຕ. ເພາະວ່ານີ້ບໍ່ແມ່ນແຕ່ຮັງດຽວເດີ ໃນເຮືອນນະ ຕ້ອງຢູ່ໃນຕ້ອງມີ ຢູ່ກະລ່າງ ຂັ້ນຕ່ຳນັ້ນ 10 ຢູ່ກະລ່າງ. ບໍ່ໄດ້ ມັນມີງົວນະ ກະລ່າງ ກາງຄືນເຂົາເຈົ້າເອົາງົວມາຜູກ. ຫັ້ນເດ້ ເອົາໃບສິງໄຄໃຫ້ດົມຫຍ້າເນາະ. ແມ່ນ. ໂອ້ຍ. ໄປ ຈົບຄລິບນະ ເວົ້າລິ. ແມ່ນ ເອົາ ແລ້ວຈັກໜ້ອຍໃຫ້ນ້ອງເພິ່ນທາເນາະ ຈັກໜ້ອຍກ່ອນເນາະ. ຈັ່ງໃດກໍໄດ້. ໂອເຄພີ່ນ້ອງ ສຳບາຍດີ ສຳບາຍດີນ້ອງແຕ. ຕັ້ງແຕ່ອາລົມຍິ້ມຫຍັງນະ. ໄປແມ່ ໂທອັນຫາບ່າວວຽງໄຊນະເນາະ.